ມີຊາຍຫາປາຄົນໜຶ່ງທີ່ດຳລົງຊີວິດໂດຍການຫາປາມາເຮັດອາຫານໃນແຕ່ລະມື້. ແລະ ມີມື້ໜຶ່ງລາວໄດ້ອອກໄປຫາປາ, ແຕ່ວ່າມື້ນັ້ນເປັນມື້ໂຊກບໍ່ດີຂອງລາວເລີຍ. ລາວຫາປາບໍ່ໄດ້ເລີຍ, ລາວໄດ້ພຽງແຕ່ປາໂຕນ້ອຍໆໂຕໜຶ່ງ. ແລະ ໃນຂະນະທີ່ລາວກຳລັງຈະຈັບປານ້ອຍໂຕນັ້ນໃສ່ຂ້ອງ, ປານ້ອຍໂຕນັ້ນກໍໄດ້ເວົ້າຂຶ້ນວ່າ, ທ່ານເອີຍ, ປ່ອຍຂ້ອຍໄປເຖາະ, ຂ້ອຍເປັນພຽງປາໂຕນ້ອຍໆໂຕໜຶ່ງ, ມັນບໍ່ຄຸ້ມຄ່າດອກທີ່ເຈົ້າຈະຈັບຂ້ອຍມາເປັນອາຫານ. ຖ້າຂ້ອຍໂຕໃຫຍ່ກວ່ານີ້ກ່ອນ, ທ່ານຈຶ່ງຈັບຂ້ອຍມາກິນກໍໄດ້. ຊາຍຫາປາຄົນນັ້ນກໍເວົ້າຂຶ້ນວ່າ, ຂ້ອຍບໍ່ໂງ່ດອກປານ້ອຍເອີຍ, ເຖິງເຈົ້າຈະເປັນປາໂຕນ້ອຍ, ແຕ່ກໍດີກວ່າຂ້ອຍບໍ່ມີຫຍັງກິນ. ເມື່ອເວົ້າແລ້ວກໍຈັບປານ້ອຍໂຕນັ້ນໃສ່ຂ້ອງ, ແລ້ວຊາຍຄົນນັ້ນກໍຍ່າງກັບເມືອເຮືອນຂອງລາວ. ໃນຊີວິດຂອງຄົນເຮົາກໍເຊັ່ນດຽວກັນ, ບາງຄັ້ງເຮົາມັກຈະເບິ່ງຂ້າມສິ່ງເລັກໆນ້ອຍໆ, ເຮົາມັກຈະເບິ່ງຂ້າມໂອກາດເລັກໆນ້ອຍໆໄປ. ລໍຖ້າແຕ່ໂອກາດດີໆ, ລໍຖ້າແຕ່ໂອກາດໃຫຍ່ໆ, ລໍຖ້າແຕ່ໂອກາດມາຫາ ແລະ ບໍ່ເຄີຍໄປຊອກຫາໂອກາດ. ແລ້ວຄິດວ່າໂອກາດເລັກໆນ້ອຍໆມັນບໍ່ມີຄວາມໝາຍ, ໂອກາດເລັກໆນ້ອຍໆມັນບໍ່ສຳຄັນ. ແລະ ທ່ານຮູ້ໄດ້ແນວໃດວ່າໂອກາດໃດຈະເຮັດໃຫ້ທ່ານເຕີບໃຫຍ່, ໂອກາດໃດຈະເຮັດໃຫ້ທ່ານກ້າວໜ້າ? ບາງຄັ້ງໂອກາດເລັກໆນ້ອຍໆທີ່ຄົນເຮົາມັກເບິ່ງຂ້າມ ອາດຈະນຳພາເຮົາໄປສູ່ສິ່ງທີ່ຍິ່ງໃຫຍ່. ຖ້າທ່ານລໍຖ້າແຕ່ໂອກາດໃຫຍ່ໆ, ລໍຖ້າແຕ່ໂອກາດດີໆ, ລໍຖ້າແຕ່ຄວາມເໝາະສົມ ຈັ່ງຈະລົງມືເຮັດ ຫຼື ຈັ່ງຈະໄຂວ່ຄວ້າໂອກາດນັ້ນໄວ້, ກໍຍາກທີ່ຊີວິດທ່ານຈະເຕີບໃຫຍ່ ແລະ ຈະເລີນກ້າວໜ້າໄດ້. ແລະ ເມື່ອມີໂອກາດເຂົ້າມາໃນຊີວິດແລ້ວ, ທ່ານກໍຄວນຈະໄຂວ່ຄວ້າໂອກາດນັ້ນໄວ້. ບໍ່ວ່າໂອກາດນັ້ນຈະນ້ອຍ ຫຼື ໃຫຍ່ກໍຕາມ, ແຕ່ສິ່ງສິ່ງນັ້ນກໍຍັງເປັນໂອກາດ. ໂອກາດທີ່ຈະນຳພາທ່ານເຕີບໃຫຍ່, ໂອກາດທີ່ຈະນຳພາທ່ານຈະເລີນກ້າວໜ້າ. ຖ້າຫາກທ່ານເບິ່ງຂ້າມໂອກາດເລັກໆນ້ອຍໆ, ເບິ່ງຂ້າມສິ່ງນ້ອຍໆໄປ ແລະ ປ່ອຍໃຫ້ໂອກາດເຫຼົ່ານັ້ນຜ່ານໄປ, ທ່ານບໍ່ສາມາດຮູ້ໄດ້ເລີຍວ່າ ດົນປານໃດທ່ານຈຶ່ງຈະໄດ້ພໍ້ໂອກາດນັ້ນອີກ, ດົນປານໃດຈຶ່ງຈະມີໂອກາດໄດ້ຮັບສິ່ງສິ່ງນັ້ນອີກ. ແລະ ໃນຕອນທີ່ທ່ານມີໂອກາດ, ຈົ່ງເຮັດສິ່ງສິ່ງນັ້ນໃຫ້ດີທີ່ສຸດ. ຈົ່ງສ້າງຕົນເອງຈາກໂອກາດທີ່ໄດ້ຮັບນັ້ນ. ປຽບດັ່ງກັບປານ້ອຍໂຕນັ້ນ, ຖ້າວ່າທ່ານປ່ອຍປານ້ອຍໂຕນັ້ນໄປ, ທ່ານບໍ່ສາມາດຮູ້ໄດ້ເລີຍວ່າ ທ່ານຈະມີໂອກາດໄດ້ພົບປານ້ອຍໂຕນັ້ນອີກບໍ່. ທ່ານບໍ່ສາມາດຮູ້ເລີຍວ່າ ທ່ານຈະມີໂອກາດທີ່ຈະຈັບປານ້ອຍໂຕນັ້ນໄດ້ອີກຫຼືບໍ່. ຫຼືບາງຄັ້ງກໍມີຄົນອື່ນຈັບໄດ້ກ່ອນທ່ານແລ້ວ. ຢ່າບອກວ່າຊີວິດຂອງຕົວເອງບໍ່ມີໂອກາດ. ໂອກາດມີຢູ່ທຸກໆບ່ອນ, ແຕ່ຂຶ້ນຢູ່ກັບວ່າທ່ານສາມາດເຫັນໂອກາດນັ້ນຫຼືບໍ່, ທ່ານສາມາດໄຂວ່ຄວ້າໂອກາດນັ້ນໄດ້ຫຼືບໍ່. ດັ່ງນັ້ນ, ທ່ານລອງຖາມຕົວເອງເບິ່ງວ່າ ທ່ານເຄີຍປະຕິເສດໂອກາດເລັກໆນ້ອຍໆໄປຈັກເທື່ອແລ້ວ ແລະ ທ່ານເຫັນໂອກາດເລັກໆນ້ອຍໆນັ້ນຫຼືບໍ່? ເມື່ອທ່ານໄດ້ຮັບໂອກາດແລ້ວ, ຄວນຈະເຮັດສິ່ງສິ່ງນັ້ນໃຫ້ດີທີ່ສຸດ, ເຮັດໂອກາດນັ້ນໃຫ້ອອກມາດີທີ່ສຸດ. ບາງທີໂອກາດເລັກໆນ້ອຍໆທີ່ເຮົາເບິ່ງຂ້າມ, ມັນອາດເຮັດໃຫ້ເຮົາໄປຮອດຈຸດທີ່ຍິ່ງໃຫຍ່ກໍເປັນໄດ້. ສະນັ້ນ, ໂອກາດທີ່ເຂົ້າມາໃນຊີວິດຂອງເຮົາມັນມີບໍ່ຫຼາຍ, ຢ່າເລືອກ ແລະ ປະຕິເສດໂອກາດ. ຂ້ອຍຫວັງວ່າແນວຄິດນີ້, ຂໍ້ຄິດນີ້ຈະເປັນແງ່ຄິດ ແລະ ເປັນປະໂຫຍດໃຫ້ກັບທຸກໆທ່ານ.